ໃນວາລະກອງປະຊຸມສະໄໝສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໃນຕອນເຊົ້າຂອງວັນທີ 19 ມີນາ ປີ 2025 ໂດຍການເປັນປະທານຂອງທ່ານ ພົນໂທ ສຸວອນ ເລືອງບຸນມີ, ພາຍຫຼັງທີ່ປະທານກອງປະຊຸມໄດ້ມີຄຳຖາມເຈາະຈີ້ມ ແລະ ທ່ານ ລຳໄມ ກູດລາວົງ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 10 ແຂວງວຽງຈັນ ໄດ້ປະກອບຄຳເຫັນຕໍ່ຮ່າງກົດໝາຍພະນັກງານລັດຖະກອນວ່າ, ມາດຕາ 29 ນີ້ກໍໄດ້ກຳນົດຢູ່ 11 ຂໍ້ ກ່ຽວກັບການລາພັກ ແລະ ການພັກລັດຖະການນີ້ ແຕ່ຂ້າພະເຈົ້າຂໍແລກປ່ຽນຢູ່ໃນຂໍ້ 2 ກັບຂໍ້ 4 ກ່ຽວກັບການລາພັກ ແລະ ອອກລູກ. ເພິ່ນໄດ້ກຳນົດຢູ່ໃນກົດໝາຍນີ້ກໍວ່າ 3 ເດືອນເຄິ່ງ ສຳລັບເກີດລູກ, ແຕ່ສຳລັບຜ່າຕັດຢູ່ໃນຂໍ້ 4 ນີ້ກໍວ່າ 4 ເດືອນ. ຖ້າກຳນົດຄືແນວນີ້ນີ້ ໃນຄວາມເປັນຈິງຢູ່ປະເທດເຮົາ ຂ້າພະເຈົ້າຄິດວ່າຍັງບໍ່ທັນເໝາະສົມ, ໂດຍສະເພາະແມ່ນຢູ່ຊົນນະບົດ, ເນື່ອງຈາກວ່າເວລາຕັ້ງຄັນ ຫຼືວ່າຖືພານີ້ ການດູແລສຸຂະພາບ ການບຳລຸງສຸຂະພາບໃຫ້ແມ່ນີ້ ເຫັນວ່າກໍຍັງບໍ່ທັນໄດ້ຕາມມາດຕະຖານຫັ້ນນະ, ກໍຍ້ອນເງື່ອນໄຂຫຼາຍອັນຢູ່ເຂດຊົນນະບົດ. ສະນັ້ນຈະເຮັດໃຫ້ສຸຂະພາບແມ່ຫັ້ນບໍ່ແຂງແຮງ. ອີກບັນຫາໜຶ່ງ ກໍລະນີເກີດລູກ ຜົວເມຍລູກນ້ອຍນີ້ ບໍ່ມີຜູ້ຊ່ວຍນີ້ ກໍຈະເຮັດໃຫ້ມີຄວາມຫຍຸ້ງຍາກໃນການໄປລາມາການນີ້ ລູກກໍຍັງນ້ອຍຈັ່ງຊີ້ນະ. ສະນັ້ນ ຕໍ່ກັບມາດຕານີ້ນີ້ ຂ້າພະເຈົ້າຢາກຂໍຢັ້ງຢືນວ່າ ຢາກໃຫ້ເອົາ 5 ເດືອນຄືເກົ່າຫັ້ນ ຖ້າວ່າເກີດເອງ. ຄັນຖ້າວ່າຜ່າຕັດນີ້ກໍຂໍສະເໜີວ່າ ແລກປ່ຽນນຳຄະນະວ່າ ກຳນົດໃສ່ 6 ເດືອນ. ທ່ານນາງ ສວຍເພັດ ທອງສົມບັດ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 8 ແຂວງຫົວພັນ ປະກອບຄຳເຫັນວ່າ, ຕໍ່ໄປນີ້ ມາດຕາທີ 18 ເງື່ອນໄຂເຂົ້າເປັນລັດຖະກອນໃໝ່ ຂໍ້ທີ 2 ຂ້າພະເຈົ້າເຫັນດີຕໍ່ກັບການກຳນົດອາຍຸ 18 ຫາ 35 ປີ ແລະກະສ່ວນປະໂຫຍກທີ່ວ່າ ກໍລະນີຈຳເປັນອາດຮັບເອົາຜູ້ອາຍຸເກີນ 35 ປີ ແຕ່ບໍ່ເກີນ 40 ປີ ອັນນີ້ແມ່ນຂ້າພະເຈົ້າບໍ່ເຫັນດີ ເພາະວ່າມັນຈະເປັນຊ່ອງວ່າງໃນການຈັດຕັ້ງປະຕິບັດ. ຢາກໃຫ້ກຳນົດຢ່າງເດັດຂາດເລີຍ. ຖ້າວ່າຮັບເອົາຜູ້ມີອາຍຸ 40 ປີ ແຕ່ວ່າອາຍຸການເຮັດວຽກນີ້ 25 ປີຂຶ້ນໄປຈຶ່ງຮັບບຳນານ ແລະກະອາຍຸກະສຽນກໍຕ້ອງຮອດ 65 ປີ ເຊິ່ງບໍ່ສອດຄ່ອງກັບມາດຕາ 71. ຜູ້ທີ່ຍົກຍ້າຍມາຈາກລັດວິສາຫະກິດ ແລະ ອົງການຈັດຕັ້ງສາກົນ ທີ່ມາບັນຈຸເປັນລັດຖະກອນໃໝ່ຕາມທີ່ໄດ້ກຳນົດໃນມາດຕາ 19 ຈະມີເງື່ອນໄຂດ້ານອາຍຸຄືແນວໃດ? ຊຶ່ງວ່າບໍ່ໄດ້ກຳນົດລະອຽດ. ການນັບອາຍຸການເຮັດວຽກຈະເລີ່ມແຕ່ເວລາໃດ? ອັນນີ້ກໍຢາກໃຫ້ກຳນົດລະອຽດ ເພາະຈະມີຜົນຕໍ່ການອອກພັກການຮັບອຸດໜູນບຳນານທີ່ໄດ້ກຳນົດໃນມາດຕາ 71. ທ່ານນາງ ສວຍເພັດ ທອງສົມບັດ ໄດ້ປະກອບຄຳເຫັນຕື່ມອີກວ່າ, ສຳລັບມາດຕາ 21 ການຍົກຍ້າຍ, ການປ່ຽນໜ້າທີ່ ແລະ ບ່ອນປະຈຳການ, ເນື້ອໃນມາດຕານີ້ແມ່ນຖືກຕ້ອງເໝາະສົມກັບການຍົກຍ້າຍ, ສັບປ່ຽນໜ້າທີ່ຕາມການຊັບຊ້ອນຈັດວາງຂອງການຈັດຕັ້ງ, ເຊິ່ງບໍ່ກວມເອົາການຍົກຍ້າຍຕາມການຮ້ອງຂໍ. ສະເໜີໃຫ້ເພີ່ມເຂົ້າຕື່ມວັກໜຶ່ງ ວ່າການຍົກຍ້າຍຕາມການຮ້ອງຂໍຈະມີເງື່ອນໄຂແນວໃດ, ກຳນົດອາຍຸການຈັກປີຈຶ່ງສາມາດຍົກຍ້າຍໄດ້ ຫຼື ຈະເຮັດເປັນອີກມາດຕາໜຶ່ງຈະເໝາະສົມບໍ່? ເພາະໃນຕົວຈິງຜູ້ຂໍຍົກຍ້າຍຫຼາຍ, ໂດຍສະເພາະຈາກເມືອງຫາແຂວງ.